ຈົ່ງມີແຕ່ຄວາມສຸກຄວາມຈະເລີນ ນອນຫຼັບຝັນດີ ມີສຸຂະພາບເຂັ້ມແຂງ ໄຮ້ທຸກໂສກໂລກໄພ ປາດຖະໜາອັນໃດກໍຂໍໃຫ້ສົມດັ່ງຄວາມມຸ່ງມາດປາດຖະໜາ. ຂໍອະນຸໂມທະນາ ສັດທານາງວຽງແກ້ວ ເສດຖີວົງ ບ້ານໂນນແດງ ໂມທະນາປັດໄຈ 100,000 ກີບ. ນາງມະນີສອນ ແກ້ວວິໄລ ທ້າວລິຈົນ ບ້ານຄຳສະຫວາດ ແມ່ເສດຖານະຄອນຫຼວງ 100,000 ກີບ. ທ່ານຄຳເລັກ ສົມລັກ ທ່ານຄຳເລັກ ບ້ານຈັນທະລາ ໂມທະນາປັດໄຈ 100,000 ກີບ. ລູກຫຼານເຮົາເບິ່ງນຳກໍມີສະຕິເດີ ມີສະຕິນະ ເພິ່ນກັບການເບິ່ງດອກໄມ້ໄຟນະ ໃຈເຮົາກໍຕິວຕໍ່ໃຫ້ຕາມແຕ່ນຳໄຟແສງສີ ລືມກະເປົາເຈົ້າຂອງ ລືມໂທລະສັບເຈົ້າຂອງກໍບໍ່ໄດ້ເດີ ມີສະຕິລະມັດລະວັງເດີ ເພື່ອເງິນຄຳວັດຖຸມີຄ່າເນາະ ກໍຂໍມີສະຕິນຳກັນ. ເຈົ້າສັດທາທ້າວຄຳຈັນ ທິບພອນໄຊ ພ້ອມລູກຫຼານບ້ານຊຳເຈ້ ບໍລິຈາກໂມທະນາປັດໄຈ 200,000 ກີບ. ສັດທາຄອບຄົວທ້າວຈັນທະພອນ ສຸວັນນີ ນາງສົມສະຫວັນ ໂມທະນາປັດໄຈ 200,000 ກີບ. ສັດທາທ້າວພົມມາ ວົງວິໄລ ທ່ານເຕີ ຈາກຊຽງຂວາງ ໂມທະນາປັດໄຈ 100,000 ກີບ. ທ່ານບຸນເລີດ ພ້ອມລູກຫຼານ ມາຈາກນາຫຼຽນ ນາຊາຍທອງ ໂມທະນາປັດໄຈ 200 ບາດ. ສັດທາຈາກນາງຕຸ້ຍ ຄຸນສີນາລາດ ບ້ານດົງຫຼວາຍ ອຳເພີເສດຖາ 50,000 ກີບ. ສັດທາແມ່ຫຼອດ ບຸນພັນ ໂມທະນາປັດໄຈ 100 ບາດ. ສັດທາຈາກນາງທອງລິນ ພ້ອມຄອບຄົວ ມາຈາກບ້ານນາຊອນ ເມືອງປາກງື່ມ 100,000 ກີບ. ສັດທາຈາກຄອບຄົວນາງຈັນເພັດ ໂມທະນາປັດໄຈ 100,000 ກີບ ຫຼື 200,000 ກີບ ປະມານນີ້ເນາະ ເພາະວ່າເພິ່ນເຕີມສອງເທື່ອ ເປັນຮອຍຢ້ຳເນາະ ອາດຕະມາກໍຢາກໃຫ້ຄວາມໂມທະນາ. ຈາກສັດທານາງມະນີຈັນ ບຸນສີຫາ ບ້ານຈອມມະນີ ຖວາຍປັດໄຈ 100,000 ກີບ. ສັດທາທ້າວສີສຸວົງ ພ້ອມຄອບຄົວ ບ້ານດົງຊຽງດີ ໂມທະນາປັດໄຈ 200,000 ກີບ. ສັດທາຈາກທ່ານດວງຕາ ທອງມະນາ ບ້ານໜອງທາ ເມືອງຈັນທະບູລີ ນະຄອນຫຼວງ 100,000 ກີບ. ແມ່ອອກ ອາລຸຕີ ສີບຸນຄຳ ບ້ານໜອງທາເໜືອ ໂມທະນາປັດໄຈ 52,000 ກີບ. ສັດທາຈາກຄອບຄົວປ້າຈຽນ ໂມທະນາປັດໄຈໃນງານບຸນນະມັດສະການພະທາດຫຼວງ ກໍຂໍໂມທະນາປັດໄຈເນາະ ນຳແມ່ປ້າຈຽນ ຈຳນວນປັດໄຈ 50,000 ກີບ. ກໍຂໍອະນຸໂມທະນາພີ່ໆນ້ອງໆ ຂອງເພິ່ນຍາດໂຍມລູກຫຼານເດີ. ຂໍໃຫ້ເປັນສຸກເປັນສຸກນີ້ແຫຼະ ວ່າທ່ານຊິເຊື່ອທ່ານໂພໃຫ້ຫາອົງບາງຫົວ ທ່ານຊິເດີນທາງໄກໃຫ້ສົມໃຫ້ມີພ້ອມ ທ່ານຊິໄປທາງໜ້າໃຫ້ຫາສິ່ງບາງໃຫຍ່ໃສ່ນຳໄວ້ສາ ແລ້ວຈັ່ງຄ່ອຍໄປ. ຈຶ່ງວ່າໄວ້ບາງໃຫຍ່ຄືຕົວເຮົາ ວ່າຕາສົງສານແຍກຍາວຄາວເດີນ ກອງບຸນສາທຸຊົນແຫ່ໃຫ້ຄິດນຳ ທາງໜ້າບົດຍັງຊິກວ້າງກວ່າຫຼັງ ເພິ່ນວ່າ. ຂໍອະນຸໂມທະນາເຈົ້າພາບເຈົ້າສັດທາເດີ. ຂໍໃຫ້ຄຸນພະນຳສູ່ຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບຈະໄດ້ ຄວາມໄຂ້ຢ່າມີ ຫາໄປໃສມີກະອັດຕາ ສາຕາ ອັດຕາເດີ ລູກຫຼານຍາດໂຍມເດີ. ແຕ່ວ່າເຊື່ອພະເຈົ້າແມ່ເພິ່ນວ່າເນາະ ຍິ່ງງາມ ຍິ່ງງາມກໍຍິ່ງອັນຕະລາຍເດ້ ຍິ່ງຈະເລີນກໍຍິ່ງອັນຕະລາຍເພິ່ນວ່າເນາະ ເພາະວ່າ